ມື້ນີ້ວັນເສົາ ນາງຟ້າໃສມາໃສ່ບາດ ອຸທິດສ່ວນບຸນສ່ວນກຸສົນຫາພໍ່ເພິ່ນ ສາທຸເດີ. ຂໍໃຫ້ຮອດໃຫ້ເຖິງເດີຢອງເດີ ໃຫ້ເຈົ້າມາຮັບເອົາສ່ວນບຸນສ່ວນກຸສົນທີ່ລູກສາວເຈົ້າ ແລະ ຂ້ອຍສົ່ງໄປໃຫ້ເຈົ້າເດີຢອງເດີ. ຖ້າວ່າຕອນນີ້ເຈົ້າຍັງບໍ່ທັນຈັກທີ່ໄປທີ່ມາ ເພາະວ່າເຈົ້າໄປໃໝ່ ເຈົ້າຢູ່ພົບໃດພູມໃດ ກໍໃຫ້ເຈົ້າມາຮັບເອົາສ່ວນບຸນສ່ວນກຸສົນ ໃຫ້ເຈົ້າໄດ້ກິນໄດ້ຢາກສ່ວນບຸນສ່ວນກຸສົນທີ່ລູກເຕົ້າເຈົ້າສົ່ງໄປໃຫ້ເດີ ທີ່ແມ່ເຖົ້າສົ່ງໄປໃຫ້ເຈົ້າເດີ. ໃຫ້ເຈົ້າມາຮັບເອົາສ່ວນບຸນສ່ວນກຸສົນ ແລະ ໃຫ້ເຈົ້າໄປເກີດດີສົມສຸກ ໄປຢູ່ພົບພູມສູງໆເດີຢອງເດີ. ບຸນກຸສົນລູກເຕົ້າສົ່ງໄປໃຫ້ເຈົ້າ ກໍໃຫ້ເຈົ້າເບິ່ງແຍງປົກປັກຮັກສາເຂົາ ໃຫ້ເຂົາຢູ່ດີມີແຮງ ຄອບຄົວເຈົ້າ ໃຫ້ເຂົາທຳມາຄ້າຂຶ້ນ ມີເງິນມີຄຳ ໄດ້ສົ່ງບຸນໄປໃຫ້ເຈົ້າເດີ. ໃຫ້ເຈົ້າໄປເກີດດີສົມສຸກເດີຢອງເດີ ສາທຸ. ຂໍໃຫ້ພະແມ່ທໍລະນີເປັນສັກຂີພິຍານ ທ້າວເວດສຸວັນໂນ ຈົ່ງໄປກ່າວໄປເຕືອນໄປບອກທ້າວຢອງເດີ ຜູ້ເພິ່ນໄປສະຫວັນໃໝ່ໆ ຢູ່ພົບໃດພູມໃດ ຖ້າວ່າບໍ່ໄດ້ໄປເກີດໄປຄານ ກໍໃຫ້ມາຮັບເອົາສ່ວນບຸນສ່ວນກຸສົນລູກເຕົ້າແມ່ເຖົ້າສົ່ງໄປໃຫ້ເຈົ້າເດີ. ໃຫ້ເຈົ້າໄປເກີດດີສົມສຸກຂຶ້ນສະຫວັນຊັ້ນຟ້າເດີຢອງເດີ. ສົ່ງບຸນກຸສົນທີ່ລູກເຕົ້າແມ່ເຖົ້າເຮັດສົ່ງໄປໃຫ້ເຈົ້າ ໃຫ້ກັບຄືນມາຄ້ຳເດີ ໃຫ້ຢູ່ດີມີແຮງ ທຳມາຄ້າຂຶ້ນເດີ ສາທຸ ໃຫ້ໝັ້ນໃຫ້ຍືນ.